ເຄ ຕອນນີ້ກຳລັງເດີນທາງໄປກົງລໍ ໂຊເຟີເຮົາແມ່ນອາລິງມື້ນີ້ ກະແມ່ນ ເບິ່ງວ່າໄປຮອດແລ້ວຊິເປັນແນວໃດ. ອັນນີ້ເຮົາມາທາງອັນເຂື່ອນຄືເກົ່າ ເຂື່ອນນ້ຳເທີນ ທາງໄປນ້ຳສະໜາມທີ່ເຮົາເຄີຍໄປ. ຕອນນີ້ເຮົາກໍໃກ້ຈະຮອດກອງລໍເຕັມທີ່ແລ້ວເນາະ ແຕ່ວ່າເຮົາມາແວ່ກິນກາເຟຢູ່ນີ້ກ່ອນເນາະ ກອງລໍແຟມິລີກ່ອນ. ກໍເດີນທາງມາຮອດ ເບິ່ງ ຈັກໜ່ອຍເຮົາຈະເດີນທາງໄປກອງລໍຕໍ່. ໂອເຄ ຕອນນີ້ກິນກາເຟແລ້ວ ແລ້ວເຮົາຊິຍ່າງໄປຖ້ຳກອງລໍລະບັດນີ້ນະ ໄປກອງລໍອີ່ຫຼີລະ. ຈອດລົດຈອດຫຍັງໄວ້ນີ້ກ່ອນ ເຮົາຝາກຮ້ານເພິ່ນໄວ້ ເຮົາຊິຍ່າງໄປເອົາ. ໂອເຄ ຕອນນີ້ມາຮອດແລ້ວ ທາງເຂົ້າ ຊື້ປີ້ຢູ່ ມາຊື້ປີ້ທາງດ້ານຂ້າງ ປີ້ເຂົ້າ ປີ້ຂີ່ເຮືອໄປຊື້ທາງດ້ານໃນພຸ້ນ. ນີ້ເຮົາຊິຍ່າງເຂົ້າໄປຕໍ່ອີກ ນີ້ຫາກໍຮອດປ້າຍ. ຮອດແລ້ວແຫຼ່ງທ່ອງທ່ຽວຖ້ຳກອງລໍ. ຫຼັງຈາກຍ່າງມາຈາກປ້າຍອັນນັ້ນແລ້ວເນາະ ຍ່າງເຂົ້າມາເຕີບໜຶ່ງກໍຊິມີຂໍ້ມູນຢູ່ນີ້ ຫີນງອກຫີນຍ້ອຍ ຂໍ້ມູນ. ຍ່າງເຂົ້າມາດ້ານໃນກໍມີແບບຄ້າຍໆກັບຕະຫຼາດຫຍັງນ້ອຍໆຢູ່ຂ້າງໃນ ຫຼືວ່າເຂົາຈັດບຸນບໍ່? ບໍ່ແນ່ໃຈຄືກັນວ່າມີສະເພາະໃນຊ່ວງປີໃໝ່ນີ້ບໍ່ ວ່າເຂົາເຈົ້າມີຄ້າຍໆເປັນງານນ້ອຍໆ ມີຮ້ານຂາຍເຄື່ອງ ມີບ່ອນສັດປຸມເປົ້າຫຍັງຕ່າງໆຢູ່ນີ້ເນາະ. ເຮົາຊິຍ່າງຕໍ່ໄປ ມາຮອດແລ້ວ. ອັນນີ້ແມ່ນບ່ອນມີປ້າຍເນາະ ຮອດແລ້ວຖ້ຳກອງລໍ ນີ້ບ່ອນທາງລົງເຮືອ ມີປ້າຍເຂົາເຈົ້າຂຽນບອກ. ມີຮ້ານອາຫານຫຍັງຢູ່ລຸ່ມ ທາງລົງເຮືອ ລົງໄປທາງນີ້. ຕອນນີ້ພວກເຮົາຍ່າງລົງມາແລ້ວ ກຳລັງຊິລົງເຮືອ ພໍດີຊື້ປີ້ຊື້ຫຍັງແລ້ວແລ້ວ ນີ້ກໍຫາກະໃສ່ເສື້ອຊູຊີບ. ສອງຄົນນີ້ລອຍນ້ຳເປັນແລ້ວ ເຂົາບໍ່ເອົາ ເຂົາວ່າ. ຕອນນີ້ເຮົາກະກຳລັງຍ່າງໄປ ກຳລັງຊິໄປລ່ອງເຮືອເນາະ. ຖາມເພິ່ນແລ້ວ ເພິ່ນວ່າສ່ວນຫຼາຍມີແຕ່ອັນນີ້ແຫຼະ ກິດຈະກຳເຮົາມີສອງອັນ ມີແຕ່ຂີ່ກົງເບັງຢູ່ນີ້ນີ້ເນາະ ຄັນວ່າບໍ່ຢາກເຂົ້າຖ້ຳ. ແຕ່ຕອນນີ້ເຮົາອັນນັ້ນລະ ເຮົາຊື້ປີ້ແລ້ວ ເຮົາຊິໄປລ່ອງເຮືອເຂົ້າໄປໃນຖ້ຳ ເບິ່ງວ່າຊິມີຫຍັງແດ່. ໃນຖ້ຳເພິ່ນບອກວ່າໄປກັບ 3 ຊົ່ວໂມງ ຄົນ 110,000 ເນາະ ກໍຈ່າຍເງິນໄປລະ. ຕອນນີ້ຍ່າງນຳໄປ ທາງໜ້າຖ້າແມ່ນໄກເຮົາເນາະ ໄກເຮົາຊື່ສີ ດຽວໄປເບິ່ງນຳກັນວ່າຕອນເຂົ້າຖ້ຳມັນຊິເປັນແນວໃດເນາະ. ຕອນນີ້ເຮົາກຳລັງຍ່າງ ອາດຈະຍ່າງໄປຫາເຮືອຕອນນີ້. ໂອເຄ ເຈີກັນໃນຖ້ຳ. ນີ້ ໂອ້ ເດ ບ່ອນທີ່ເຮົາຈະໄປ ເຫັນແລ້ວ ເຫັນແລ້ວ ເຫັນເຮືອແລ້ວ. ໄກເຮົາກໍໄປຖ້າແລ້ວເນາະຕອນນີ້. ມາແລ້ວ ມາຮອດປາກຖ້ຳລະ. ເຮົາຈະລ່ອງໄປທາງນີ້ເນາະ ໄປທາງປາກຖ້ຳນີ້ ໄປຊອດອີກຟາກທາງໜຶ່ງ. ມີຫີນງອກຫີນຍ້ອຍຢູ່ນີ້. ໄປເບິ່ງບັນຍາກາດໃນຖ້ຳ ຈັກຊິເປັນຈັ່ງໃດເນາະ ຈະອະລັງການສ່ຳໃດ ຕ້ອງໄປເບິ່ງນຳກັນ. ຕອນນີ້ກໍຄືແບບມືດແຮງເນາະ ເຮົາກຳລັງຊິຂຶ້ນເຮືອໄປລະ ບໍ່ຮູ້ວ່າເຫັນບໍ່. ໂອເຄ ກ້າວຂາຂຶ້ນເຮືອ Let's go. ຂີ່ເຮືອເຂົ້າມາດ້ານໃນແລ້ວເນາະ. ຕອນນີ້ມີໄຟໜ້ອຍໜຶ່ງ ທາງດ້ານເທິງໜ້າຈະເປັນບ່ອນແບບເຮົາໄປແວ່ເບິ່ງໜ້ອຍໜຶ່ງ ໄປເບິ່ງວ່າທາງໃນຊິມີຫຍັງ. ເພາະວ່າຕອນຂີ່ເຮືອນີ້ແມ່ນມືດແຮງເນາະ ກ້ອງແບບບໍ່ສາມາດຖ່າຍຫຍັງໄດ້ເລີຍ. ມີອີກກຸ່ມໜຶ່ງເຂົາເຈົ້າໄປລະ ບໍ່ຮູ້ວ່າຊິເຫັນບໍ່. ນີ້ເນາະ ຕົວນີ້ ດຽວເຮົາຂຶ້ນໄປເບິ່ງມີຫຍັງແດ່. ໂອເຄ ຂຶ້ນມາແລ້ວ. ນີ້ມີໄຟມີຫຍັງແດ່ ຈຶ່ງພໍເຫັນຫີນເຫັນຫຍັງແດ່ໜ້ອຍໜຶ່ງເນາະ. ນີ້ເນາະ ຫ້ອງຖ້ຳ. ແຕ່ວ່າຕອນຂີ່ເຮືອນີ້ແບບຢາກຖ່າຍໃຫ້ເບິ່ງຢູ່ເນາະ ແຕ່ມັນມືດແຮງ ແລ້ວເຮືອກໍເອນໄປເອນມາຢູ່. ນີ້ເຮົາຍ່າງເຂົ້າມາທາງດ້ານໃນ. ນີ້ຈະເປັນໄຟເຂົາເຈົ້າເປີດປະໄວ້ ເບິ່ງຫີນງອກຫີນຍ້ອຍເນາະ. ກວ້າງ ກວ້າງໂຄດໆ. ແລ້ວກະບັນຍາກາດກະໃນຖ້ຳຫັ້ນແຫຼະເນາະ ຫາຍໃຈຍາກໜ້ອຍໜຶ່ງ. ກະຊິມີຈຸດໃຫ້ເຮົາຍ່າງໄປຊົມວິວຊົມຫຍັງຢູ່ຫັ້ນ. ໂອເຄ ນີ້ ເຮົາມາຮອດແລ້ວ ແສງສະຫວ່າງປາຍອຸໂມງ. ແມ່ນວ່າແມ່ນຈຸດຊົມວິວ ຫຼືວ່າແມ່ນອັນນັ້ນ ໂກດັງຮອດ ຮອດແລ້ວ. ໂອເຄ ແຕ່ວ່າຫຼັງຈາກທີ່ແບບເຮົາຂີ່ເຮືອມາຄ່ອນຂ້າງດົນເຕີບນະ ເມື່ອກີ້ນີ້ມັນຄ່ອນຂ້າງມືດ ບໍ່ຄ່ອຍເຫັນຫຍັງເລີຍ. ນີ້ເຮົາເຫັນລະ ແສງສະຫວ່າງປາຍອຸໂມງ. ເຢ້ ອອກມາແລ້ວ ອອກມາແລ້ວ ແລ້ວ ເຢ້. ຫຼັງຈາກມືດມາດົນ ຫາກະຖ່າຍໄດ້ຊ່ວງນີ້ແຫຼະ ທີ່ແບບເຫັນແຈ້ງໆ ກ້ອງເຮົາມັນບໍ່ຮັບແສງປານໃດ. ນີ້ອອກມາແລ້ວ. ຍັງໄປຕໍ່. ເມື່ອກີ້ຊົມຫີນງອກຫີນຍ້ອຍ ບາດນີ້ຊົມທຳມະຊາດ. ດຽວຖ້າເບິ່ງວ່າໄປຮອດແລ້ວຊິເປັນຈັ່ງໃດ. ຮອດແລ້ວ ແຕ່ວ່າຢູ່ນີ້ມີຄອນເສີດພ້ອມ ໂຄດແຊວເລີຍ. ກໍມາຮອດ ດຽວເຮົາຈະພັກຢູ່ນີ້ໜ້ອຍໜຶ່ງ. ໄດ້ຍິນວ່າມີອາຫານມີຫຍັງຢູ່ນີ້. ພັກຢູ່ນີ້ຊົ່ວໂມງໜຶ່ງເພິ່ນບອກ. ໂອເຄ ໄປຂຶ້ນໄປເບິ່ງວ່າມີຫຍັງແດ່. ຕອນນີ້ພວກເຮົາກິນເຂົ້າແລ້ວ ແລ້ວພວກເຮົາມີແຕ່ຊິກັບແລ້ວເນາະ. ຂີ່ເຮືອກັບ ແຊວແຮງ ຢູ່ດົນບໍ່ໄດ້. ກໍນັ່ງນີ້ຕົວະ ປົກກະຕິກໍນັ່ງນີ້ຕົວະ ຫຼືວ່ານັ່ງ. ໂອເຄ ໄດ້ເວລາກັບ ຊິຢູ່ອີກຝັ່ງໜຶ່ງ. ເຢ້ ກັບມາຮອດແລ້ວ. ຍັງໄຟມາໝົດທາງ. ຫາກະມີໄຟໃຊ້ຕອນຂາກັບ. ເອີ ມາຮອດແລ້ວ ມາຮອດແລ້ວ. ເອີ ພິຊິດ ນີ້ວ່າຈັ່ງໃດ? ໄປ ກັບອອກໄປເຮົາບາດນີ້. ແລ້ວ ແລ້ວ ພິຊິດຖ້ຳກອງລໍ.